ອັນນັ້ນນະ ສະແນັກນຳກັນເດີພີ່ນ້ອງ ມື້ນີ້. ເບິ່ງເຂົາຈັດໃສ່ກັບງາມໆ ນີ້ນະ ງາມອີ່ຫຼີ. ອັນນີ້ກໍຊິເປັນຊີສເຄ້ກ ລົດອັນນັ້ນ ນີ້ຄືໃບເຕີຍນີ້ແຫຼະ ແຊບເດ້ພວກເຈົ້າ. ຂ້ອຍຫັ້ນຕຸ້ຍຍ້ອນຂອງແນວນີ້ແຫຼະນີ້ ມັກກິນຫຼິ້ນແບບຊີ້ແຫຼະ. ອັນນີ້ກໍປາອີຫື ຊົງເຄື່ອງບໍ ເຂົາມາບົດມົນໆ ແລ້ວກໍມາໃສ່ໝາກພິກ. ຄົນຫວຽດນາມເພິ່ນເຮັດຢູ່ທາງຂ້າງບ້ານນີ້ແຫຼະ ເນເບີ ເຂົາເຈົ້າເຮັດຂາຍ ຍັງບໍ່ຜ່ານ ອຢ ເພິ່ນເອົາມາໃຫ້ຊີມເບິ່ງ. ຄັນແມ່ນຂາຍນີ້ກະຖົງໜຶ່ງປະມານ 20 ໂດນໄດ້ສ່ຳນີ້ ແພງຄືຫຍັງນີ້ ປາໝຶກ. ອັນນີ້ຊີສເຄ້ກ ລູກຊາຍຂ້ອຍເພິ່ນຢູ່ລາສເວກັສ ເພິ່ນຊື້ມາແຕ່ຄອສໂກເນາະ ມາອັນນະ. ວັນເກີດແມ່ຍ້ອນຫຼັງ ເພິ່ນຫາກໍມາເມື່ອມື້ວານນີ້ເດ້. ອັນນີ້ເພິ່ນກໍຊື້ມາໃຫ້ກິນຫຼິ້ນ ງາມໆ ເນາະ. ໂອເຄ ຊິໄປກິນກ່ອນເດີບາດນີ້ ບາຍ. ເຂົາເຮັດງາມອີ່ຫຼີ.